ເຖົ້າຜູ້ໜຶ່ງ. ເຖົ້າຜູ້ໜຶ່ງ. ທີ່ເຫຼືອບໍ່ໄດ້ເຂົ້າເລີຍ. ບໍ່ມີ ບໍ່ມີເງິນ ເງິນຄຳເຂົ້ານີ້ແຫຼະເນາະ. ລຳບາກພີ່ນ້ອງເອີຍ. ໂດຍ ຂະໜົມ ແລ້ວກໍນົມ ມາມ່າ ພີ່ນ້ອງເອີຍ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍຢູ່ທາງບ້ານເທີມໃຫຍ່ເນາະ ພີ່ນ້ອງເອີຍ ເມືອງພະລານໄຊ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຫຼັງຈາກທີ່ຕໍ່ຈາກຄລິບທີ່ວ່າ ໄປຫາທາງນ້ອງຈັນ ສາວຄຳເພິ່ນເນາະ ທີ່ວ່າທາງລຸງເຮີມຊື້ເຫັດຊື້ຫຍັງຊ່ອຍຫັ້ນແຫຼະເນາະ ພີ່ນ້ອງເອີຍ. ກໍໄດ້ເຂົ້າມາບ້ານເທີມໃຫຍ່ຕໍ່ ພີ່ນ້ອງເອີຍ ເພາະວ່າທາງສາວຈັນຜູ້ທີ່ວ່າທາງລຸງເຮີມເພິ່ນໄດ້ຊື້ເຫັດຊ່ອຍນະ ເພິ່ນຢູ່ບ້ານເທີມນ້ອຍເນາະ ພີ່ນ້ອງເອີຍ. ກໍເລີຍເຂົ້າມາບ້ານເທີມໃຫຍ່ ກະເຫັນເຮືອນຫຼັງໜຶ່ງ ພີ່ນ້ອງເອີຍ ຊຶ່ງ ໂອ້ ສະດຸດຫູສະດຸດຕາຂະໜາດເນາະ ພີ່ນ້ອງເອີຍ. ບ້ານເຮືອນເພິ່ນ ແລ້ວກໍໄດ້ຖາມຄ່າວໆເພິ່ນໄປແລ້ວເນາະ ພີ່ນ້ອງເອີຍ. ຢູ່ກັນຫຼາຍຄົນ ພີ່ນ້ອງເອີຍ ຢູ່ກັນຫຼາຍຄົນ ແຕ່ວ່າທາງນ້ອງທີ່ວ່າເພິ່ນເປັນແມ່ຮ້າງນະ ເພິ່ນໄປໄຮ່ ພີ່ນ້ອງເອີຍ. ໄດ້ຍິນທາງແມ່ຕູ້ເພິ່ນເວົ້າວ່າລູກເພິ່ນຈ່ອຍໆ ພີ່ນ້ອງເອີຍ ແມ່ຕູ້ເພິ່ນອີ່ຕົນສົງສານ. ມື້ວານນີ້ກະບໍ່ໄດ້ກິນນົມ ຈົນຊິຕາຍເພິ່ນວ່າ ພີ່ນ້ອງເອີຍເນາະ. ຂໍໂທດ ເວົ້າຂໍໂທດນຳ ພີ່ນ້ອງ ນ້ອຍໆຈ່ອຍໆ ລາວວ່າ ຄົນປີປາຍແລ້ວ ພີ່ນ້ອງເອີຍ ແຕ່ວ່າບໍ່ໄດ້ກິນນົມເນາະ ເປັນແມ່ຮ້າງ ພີ່ນ້ອງ. ແຕ່ວ່ານ້ອງເພິ່ນບໍ່ຢູ່ ພີ່ນ້ອງເອີຍ ຢູ່ແຕ່ທາງເອື້ອຍເພິ່ນເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ເຂົ້າມາບ້ານນີ້ກະມີທັງແມ່ເຖົ້າທີ່ວ່າໝູ່ຂອງບ່າວໄລນີ້ແຫຼະເນາະ ພີ່ນ້ອງເອີຍ. ແມ່ເຖົ້າໝູ່ຂອງບ່າວໄລ ເພິ່ນມີເມຍຢູ່ບ້ານນີ້ ພີ່ນ້ອງເອີຍ. ເພິ່ນໄປຫາໄປຢ້ຽມລູກຢ້ຽມເຕົ້າເພິ່ນ ເພິ່ນກໍໄດ້ແນະນຳເຂົ້າມາ ພີ່ນ້ອງ ແນະນຳເຂົ້າມາວ່າມາບ້ານເທີມແດ່ເດີ ເພິ່ນວ່າເນາະ. ຄົນທຸກຄົນຍາກຫຼາຍເນາະ ບາງເຮືອນກໍເຂົ້າຊິກິນກໍບໍ່ມີ ໄປຫາຂໍທານຢູ່ໃນເມືອງພຸ້ນແຫຼະ ເພິ່ນວ່າເນາະ ພີ່ນ້ອງ. ຊຶ່ງເຂົ້າມາກໍ ໂອ້ ເຫັນຫຼາຍຫຼັງ ຫຼາຍເຮືອນຢູ່ ພີ່ນ້ອງເອີຍ ທີ່ວ່າສະດຸດຫູສະດຸດຕາເນາະ ພີ່ນ້ອງເອີຍ. ແຕ່ວ່າມື້ນີ້ກໍຫາຊິໄດ້ຖ່າຍແຕ່ໃນນີ້ແຫຼະ ພີ່ນ້ອງເອີຍ ເພາະວ່າມັນຄ່ຳມັນມືດແຫຼະ ພີ່ນ້ອງເອີຍ. ມາກະລົງຄລິບກະອາດຊິຊ້າແດ່ເດີ ພີ່ນ້ອງເດີ. ເຂົ້າມາບ້ານນີ້ ສື່ສານກັນບໍ່ໄດ້ເລີຍ ພີ່ນ້ອງເອີຍ ສັນຍານບໍ່ມີເນາະ ພີ່ນ້ອງເອີຍ. ກໍຕ້ອງຂໍໂທດຂໍອະໄພຫຼາຍໆເນາະ. ພຸ້ນແຫຼະ ຊ່ວງຄ່ຳໆພຸ້ນແຫຼະ ພີ່ນ້ອງເອີຍ ຈັ່ງຊິໄດ້ລົງຄລິບເນາະ. ເພາະວ່າເຂົ້າມາບ້ານນີ້ນີ້ ສັນຍານບໍ່ມີເລີຍ ພີ່ນ້ອງເອີຍ ຂາດຫາຍ ຕິດຕໍ່ໂລກພາຍນອກບໍ່ໄດ້ເລີຍ ພີ່ນ້ອງເອີຍ. ຄັນເຂົ້າມາບ້ານເທີມນີ້ ຫາສັນຍານຍາກ ພີ່ນ້ອງ. ແຕ່ວ່າບ້ານກໍໝູ່ບ້ານໃຫຍ່ຢູ່ເດ້ ພີ່ນ້ອງເອີຍ ບໍ່ແມ່ນໝູ່ບ້ານນ້ອຍເນາະ ກໍຖືວ່າໃຫຍ່ເຕີບຢູ່ 50-60 ຫຼັງຄາພຸ້ນແຫຼະ ພີ່ນ້ອງ. ບ້ານເທີມໃຫຍ່ ພີ່ນ້ອງ ແຕ່ວ່າບ້ານເທີມນ້ອຍ ຖ້າຖາມເພິ່ນນະ 100 ກວ່າຫຼັງຄາພຸ້ນແຫຼະ ພີ່ນ້ອງເອີຍ. ໄຟຟ້ານີ້ກໍຫາຊິເຂົ້າຮອດປີນີ້ ເພິ່ນວ່າເນາະ ພີ່ນ້ອງເອີຍ. ເບິ່ງກໍຊິແມ່ນຢູ່ດອກເນາະ ມໍເຕີ ໄອ້ສາຍຫຍັງເສົາຫຍັງກໍຍັງໃໝ່ໆເຫຼື້ອມໆຢູ່ ພີ່ນ້ອງເອີຍ. ຍັງບໍ່ທັນເຂົ້າສະໜິມຢູ່ເນາະ ພີ່ນ້ອງ. ກະຍັງບໍ່ໄດ້ເລາະໄປທາງໃດ ພີ່ນ້ອງ ເຮົາກໍຍັງບໍ່ຮູ້ປານໃດ ພີ່ນ້ອງ ເພາະວ່າມາທາງແມ່ເຖົ້າ ເພິ່ນບໍ່ຢູ່ເຮືອນ ພີ່ນ້ອງເອີຍ. ແມ່ເຖົ້າເປັນທີ່ວ່າເພິ່ນແນະນຳມາຫັ້ນແຫຼະເນາະ ເພິ່ນບໍ່ຢູ່ເຮືອນ ເພິ່ນໄປລອງ ພີ່ນ້ອງເອີຍ. ຄັນວ່າຜູ້ທີ່ເພິ່ນແນະນຳມາແຫຼະ ເຮົາໃຫ້ເພິ່ນພາໄປ ມັນກະຊິງ່າຍເນາະ ພີ່ນ້ອງເອີຍ. ເພາະວ່າມາບັດເຮົາບໍ່ໄດ້ນັດເພິ່ນໄວ້ ພີ່ນ້ອງເອີຍ ມາແບບ ບໍ່ໄດ້ນັດໝາຍພີ່ນ້ອງເອີຍ ມາເລີຍ ບ່າວໄລກະພໍດີເຂົ້າມາກໍບໍ່ພໍ້ເພິ່ນຊ້ຳພີ່ນ້ອງເອີຍ ເພິ່ນໄປດອງບໍ ຈັກໄປບ້ານໃດພີ່ນ້ອງເອີຍ. ດຽວບ່າວໄລຊິພາເຂົ້າໄປເບິ່ງເຮືອນຫຼັງນີ້ແຫຼະພີ່ນ້ອງ ເຊິ່ງທັງລຸງເຮີມ ທັງບ່າວຍາວ ບ່າວຕູນ ເພິ່ນກະໄດ້ຖ່າຍທຳໄປແລ້ວພີ່ນ້ອງເອີຍ. ເຊິ່ງກະ ໂອ້ ໜ້າສົງສານເດ້ພີ່ນ້ອງເອີຍ ເຮືອນຫຼັງນ້ອຍໆເນາະ ຂາດຝາ ຝາໃບຕອງພີ່ນ້ອງເອີຍ. ອາດຊິຫາເບິ່ງໄດ້ຍາກແດ່ແຫຼະພີ່ນ້ອງເອີຍ ຝາໃບຕອງນີ້ເນາະ ສ່ວນຫຼາຍກໍຊິເປັນຝາໄມ້ກະຈາດເນາະ ແຕ່ວ່າທາງຂ້າງອີກຂ້າງໜຶ່ງນະເປັນຝາໄມ້ກະຈາດຄືກັນພີ່ນ້ອງ ອີກຂ້າງທາງທີ່ວ່າເພິ່ນມຸງຫຍ້ານີ້ກະເປັນຝາຕອງພີ່ນ້ອງ. ເອົາ ໂອເຄຊະເນາະ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍເນາະພີ່ນ້ອງເອີຍ ໄປ. ເອົາເນາະພີ່ນ້ອງເອີຍ ນີ້ແຫຼະເຮືອນຊານທີ່ນ້ອງເພິ່ນຢູ່ເນາະພີ່ນ້ອງເອີຍ. ປາເທີ ໂບຮຳໂບຮານເດ້ນີ້ ຝາໃບຕອງພີ່ນ້ອງເອີຍ. ຜູ້ ຫຼັງຄາກໍຈຶ່ງປຶງຢູ່ເນາະ ປາເທີ ຜູ້ ໄປເບິດລະພີ່ນ້ອງເອີຍ. ປາເທີ ບ້ານເທີມໃຫຍ່ພີ່ນ້ອງເອີຍ. ຝົນຕົກລົງມານີ້ກະລົມມາ ບໍ່ແມ່ນລົມມາມື້ຄືນນີ້ບໍ່ ໄປຈົນເບິດນີ້ເນາະ. ປາເທີ ປິວໄປເບິດແລ້ວເນາະ. ໂອ້ ພີ່ນ້ອງເອີຍ ປາເທີ ນີ້ແຫຼະພີ່ນ້ອງ. ສະບາຍດີເດີນ້ອງເດີ. ໂດຍ ສະບາຍດີແມ່ຕູ້. ສະບາຍດີ. ໂດຍ ໂດຍ ມັນຍືນ ມັນຍືນເພິ່ນນະພີ່ນ້ອງເອີຍ. ເອີ ເປັນໄປແລ້ວບັດນີ້ ອັນນີ້ ໃຊ່ ໃຊ່ ເອົາໃໝ່ນະ ເນາະພີ່ນ້ອງເອີຍ. ໂທ້ ຕອນນີ້ໃໝ່ນະເດີ ມັນບໍ່ແຕກໃຊ່ດອກ. ອັນນີ້ເປັນເຮືອນເຈົ້າເອງບໍ່ນີ້ເນາະ? ໂດຍ. ເອີ ຢູ່ກັນຈັກຄົນນີ້? 10 ຄົນ. 10 ຄົນ. ໂດຍ. ມັນບໍ່ຫັກບໍ່ ເສົານ້ອຍໆນີ້? ເສົາກໍຜຸພັງເບິດແຫຼະພີ່ນ້ອງເອີຍ. ໂທ້ເນາະ ຢູ່ກັນ 10 ຄົນຕິ. ເຈົ້ານີ້ບໍ່ຜູ້ທີ່ວ່າເປັນແມ່ຮ້າງ? ນ້ອງສາວ. ນ້ອງສາວ. ໂດຍ. ອໍ ເຈົ້ານີ້ຍັງບໍ່ມີຄອບຄົວເນາະ? ເອີ ຍັງເປັນຜູ້ສາວເນາະ. ອາຍຸຈັກປີລະ? 22. 22 ປີ. ໂອ້ ຂ້ອຍວ່າຍັງປະມານ 15 16 ໜຶ່ງໄດ໋ນີ້. ເອີ 22 ແລ້ວເນາະ. ໂດຍ. ເອີ ເບິ່ງໜ້າເພິ່ນຍັງເບິ່ງຄືຍັງບໍ່ຮອດ 20 ປາຍເດ້ພີ່ນ້ອງເອີຍ. ແຕ່ວ່າຮອດ 22 ແລ້ວເນາະ. ເຮັດວຽກເຮັດງານຫຍັງຊະ ຢູ່ບ້ານ? ອາຊີບເຮັດໄຮ່. ອາຊີບເຮັດໄຮ່ ບໍ່ໄດ້ມີວຽກມີງານເຮັດເນາະ? ໂດຍ. ໄດ້ຫາເງິນຫາຄຳໃນໃສຊະໃຊ້? ຖ້າກໍຕ້ອງເຮັດງານວິກກໍໄປງານວິກ. ງານໄມ້ວິກ ຢູ່ພີ້ກໍມີງານໄມ້ວິກບໍ່? ມີ. ອໍ ແຕ່ວ່າເພິ່ນເຊົາເຮັດແລ້ວ. ເຊົາເຮັດແລ້ວ. ເຫັນແຕ່ທາງເໜືອເຮັດສວນໄມ້ວິກ ປູກມັນ ເພິ່ນກໍຈ້າງຄືກັນບໍ່ຢູ່ພີ້ກະ? ຈ້າງ. ເຄີຍເຫັນທາງຊຸອ້າຍຢູ່ບໍ່? ບໍ່ເຄີຍເນາະ. ຢ້ານວ່າເຫັນເບິ່ງໃນໂທລະສັບ ເຄີຍເຫັນ. ບໍ່ເຄີຍເຫັນ. ມີແຕ່ມີໂທລະສັບຢູ່ບໍ່? ແຕ່ດົນມີ ແຕ່ວ່ານີ້ມັນຕາຍແລ້ວ. ແຕ່ດົນນະມີ ແຕ່ຕອນນີ້ບໍ່ມີ. ໂດຍ. ເອີ. ບໍ່ເຄີຍ. ເອົ້າ ແບບຜູ້ບ່າວຜູ້ແວວມາເດັ່ນຂໍບົງຂໍເບີ ເຮັດແນວໃດຊະ? ບໍ່ມີ. ບໍ່ມີ. ເອີ ບໍ່ມີໃຫ້ດອກເນາະ. ຢູ່ກັນແປດເກົ້າຄົນ 10 ຄົນຕິ? ໂດຍ. ທາງນ້ອງເຈົ້າຜູ້ນັ້ນ ຜູ້ທີ່ເພິ່ນມີລູກນະ ເພິ່ນໄປໄຮ່ບໍ່? ໂດຍ ເພິ່ນໄປໄຮ່. ໂອ້ ຖືວ່າດຸໝັ່ນເດ້ນີ້ເນາະ. ບໍ່ດຸເຮັດຈັ່ງໃດ ບໍ່ມີແນວກິນ ຖ້າບໍ່ເຮັດ. ຫາຢູ່ຫາກິນແນວໃດຊະ ຢູ່ທາງບ້ານນີ້ບໍ່? ຫາກິນໄປແບບນີ້ແຫຼະ. ຂຸດຈິລໍ ຂຸດແຈງຈຸຈີນີ້ແຫຼະຕິ? ແມ່ນ. ໂດຍ ໂດຍ. ທາງນ້ອງກໍເຄີຍໄປເຮັດວຽກເຮັດງານຢູ່ໄທຢູ່ຫຍັງຢູ່ບໍ່? ບໍ່ເຄີຍໄປໄທ. ບໍ່ເຄີຍ. ສະຫວັນເຊໂນນີ້ເຄີຍໄປບໍ່? ບໍ່ເຄີຍ. ເຄີຍໄປເຮັດຢູ່ໃສແດ່? ເຄີຍໄປເຮັດແຕ່ຢູ່ວຽງ. ໂອ້ ເຮັດຢູ່ວຽງ. ໄປຢູ່ໄດ້ຈັກປີ? ບໍ່ຮອດປີ. ບໍ່ຮອດປີ ແລ້ວກໍມາ. ເປັນແນວໃດ ງານມັນບໍ່ດີບໍ່ ຫຼືວ່າເຖົ້າແກ່ບໍ່ດີ? ມັນກໍດີຢູ່ ແຕ່ວ່າເງິນເດືອນບໍ່ແພງ. ເງິນເດືອນບໍ່ແພງ. ແຕ່ພໍໄປ ເງິນເດືອນບໍ່ແພງເນາະ. ໂດຍ. ກໍເລີຍກັບມາ ກັບມາຢູ່ບ້ານຈັກປີລະ? ບໍ່ຮອດປີ. ບໍ່ຮອດປີ. ປະມານເດືອນປາຍນີ້ແຫຼະ. ໂອ້ ເຈົ້າຫາຊິມາບໍ່? ຫາຊິມາເນາະ. ຫາຊິມາ ແລ້ວກໍບໍ່ໄດ້ຄິດຢາກໄປເຮັດອີກບໍ່? ຖ້າມີວຽກກໍໄປອີກ. ຄັນມີວຽກກໍໄປເນາະ. ແລ້ວຊິຕິດຕໍ່ແນວໃດຊະ? ໂທລະສັບກໍບໍ່ມີເນາະ. ໂທລະສັບອີ່ຫຍັງກໍບໍ່ມີ ຕິດຕໍ່ຫາໝູ່ຢູ່ພຸ້ນແນວໃດຊະ? ແບບວ່າເພິ່ນມາຫາຄົນງານຢູ່ຮອດພີ້ບໍ່? ມີແຕ່ນຳໂທລະສັບໝູ່ ຖ້າໝູ່ບອກ. ນຳໂທລະສັບໝູ່. ຄືຢູ່ພີ້ນີ້ໄປຫຼິ້ນໃຊ້ຊິມຫຼັກຫຍັງຢູ່ພີ້ນະບໍ່? ຄືບໍ່ມີສັນຍົງສັນຍານ? ບໍ່ຮູ້ ຖ້າໃຊ້ຊິມຫຼັກເກົ່າຢູ່ທົ່ງນາພຸ້ນ. ຢູ່ທົ່ງນະມີ. ອໍ ຄັນຢາກຫຼິ້ນໂທລະສັບ ແລ່ນໄປທົ່ງນາພຸ້ນ. ແມ່ນ. ຍາມກາງຄ່ຳກາງຄືນເດ້ຊະ? ກາງຄ່ຳກາງຄືນກໍໄປ. ໄປຫຼິ້ນຢູ່ພຸ້ນເລີຍຕິ? ເນາະ ຍາກເດ້ພີ່ນ້ອງເອີຍ ຊິລົງຄລິບກໍຍັງບໍ່ໄດ້ລົງນີ້ ມັນບໍ່ມີສັນຍານ. ໝູ່ບ້ານນີ້ມີຈັກຫຼັງຄາເນາະ? ນ້ອງບໍ່ຮູ້. ນ້ອງຊື່ແນວໃດນະ? ຊື່ພອນ. ຊື່ນ້ອງພອນເນາະ. ໂດຍ. ນ້ອງພອນ ພີ່ນ້ອງເອີຍ. ໃຊ້ພາຂຶ້ນເບິ່ງເຮືອນແດ່ປະ. ເມື່ອຍແລ້ວບໍ່? ໃຊ້ຫາຊິສາມຄົນໜຶ່ງກໍເມື່ອຍແລ້ວເນາະ. ເພາະນ້ອງເປັນຄົນເມື່ອຍແຕ່ເກົ່າ. ຄົນເມື່ອຍບໍ່? ແມ່ນ. ແບບມີໂລກປະຈຳໂຕບໍ່ເນາະ? ແມ່ນ. ເຈົ້າເປັນໂລກຫຍັງຫັ້ນນະ? ເປັນສ່ວນຫຼາຍເຈັບທ້ອງ. ເຈັບທ້ອງ. ໂດຍ. ນີ້ພີ່ນ້ອງ ເຮືອນຊານເພິ່ນເນາະ. ຂໍອະນຸຍາດເດີ. ໂດຍ. ອັນນີ້ບໍ່ ນອນກັນ 10 ຄົນນະ? ມັນກໍນອນແຖວນີ້ແຫຼະ. ເຈົ້າກໍນອນຢູ່ນີ້? ແມ່ນ. ນອນ ຜູ້ໜຶ່ງນອນຢູ່ພຸ້ນ ແລ້ວກໍນອນຕໍ່ກັນຢູ່ນີ້. ນອນລຽນກັນເລີຍ. ນອນຜູ້ໜຶ່ງຢຽດຢັນຫົວກັນເລີຍ. ແມ່ນ. ໂທ້ເນາະ. ເຂົ້ານ້ຳເດ້ສະ ພໍຢູ່ພໍກິນຢູ່ບໍ່ເນາະ? ຍັງ ເຫຼືອຊ່ຳນະ. ໂດຍ ເຂົ້າກິນ. ສົມມຸດວ່າເບິດນີ້ເດ້ສະບັດນະ? ເບິດກໍໄປຂໍກິນອີກ. ໄປຂໍຢູ່ໃສນະ? ແຖວເມືອງ. ໄປຂໍຢູ່ເມືອງພຸ້ນ. ເຮົາແບບວ່າເຮົາຫາແນວໄປແລກເອົາບໍ່? ແມ່ນ. ຫາໜໍ່ມົງໜໍ່ໄມ້ນີ້ແຫຼະຕິ? ກໍມີຢູ່ບໍ່ໜໍ່ມົງໜໍ່ໄມ້ທາງນີ້? ກໍມີຢູ່ ກໍບໍ່ພໍຫຼາຍ. ຫາໄປພໍໄດ້ກິນເນາະ ພໍໄດ້ລ້ຽງຊີວິດໄປວັນໆ ພີ່ນ້ອງເອີຍ. ແມ່ນ. ເຂົ້າ ບໍ່ໄດ້ເຮັດນາບໍ່ຊະເນາະ? ເຮັດແຕ່ໄຮ່. ເຮັດແຕ່ໄຮ່. ເຮັດແຕ່ໄຮ່ ເຮັດແຕ່ໄຮ່ ໄດ້ປີລະຈັກສອບ? 10 ສອບ. 10 ສອບ ຖືກຄົນລະສອບເລີຍເນາະ. ອຶດເຂົ້າແຕ່ເດືອນໜຶ່ງ. ອຶດເຂົ້າແຕ່ເດືອນໜຶ່ງ. ຄົນກິນ 10 ຄົນ ເຂົ້າສານກະສອບໜຶ່ງນີ້ກິນຮອດເດືອນບໍ່? ບໍ່ຮອດ ບໍ່ຮອດອາທິດຊ້ຳ. ບໍ່ຮອດອາທິດຊ້ຳ. ໃສສະພໍ່ ໄດ້ພໍ່ກັບແມ່ເພິ່ນໄປໃສສະ? ໄປໄຮ່. ໄປໄຮ່ນຳກັນກັບນ້ອງເຈົ້າຫັ້ນບໍ່? ໂດຍ. ທັງເບິດມີ 10 ຄົນ ໄປໄຮ່ນະເກົ້າຄົນ ຢູ່ນີ້ ຢູ່ແຕ່ເຈົ້າເນາະ. ໂດຍ. ເຈົ້າມື້ນີ້ບໍ່ໄດ້ໄປ? ໄດ້ໄປ ບໍ່ສະບາຍ. ບໍ່ສະບາຍ. ໂດຍ ໂດຍ ພັກຜ່ອນເນາະ ມີໂລກປະຈຳໂຕ ເບິ່ງກໍຄືຊິແມ່ນຢູ່ດອກ ເພິ່ນເຫຼືອງໆ ພີ່ນ້ອງ ເຫຼືອງໆ ຈ່ອຍໆ ເນາະ. ແມ່ນ. ຂາດສານອາຫານບໍ່ ຫຼືຈັ່ງໃດ? ບໍ່ ບໍ່ຄ່ອຍມີແນວຢູ່ແນວກິນເນາະ ສ່ວນຫຼາຍກິນແຕ່ຜັກແກງໜໍ່ໄມ້ແຫຼະເນາະ. ໂດຍ. ເປັນຊີ້ນເປັນປາກໍນານໆທີແລ້ວເນາະ. ແຮງບໍ່ໄດ້ກິນເລີຍ. ບໍ່ໄດ້ກິນເລີຍ. ເຈົ້າຢາກຫຍັງໃນທີ່ສຸດ? ທີ່ສຸດອະ? ໂດຍ. ຢາກທີ່ສຸດກໍຄືເຂົ້າ. ຢາກໄດ້ເຂົ້າ ຢາກໄດ້ເຂົ້າເນາະ. ສິ່ງທີ່ຈຳເປັນເນາະ ຄືຢາກໄດ້ເຂົ້າ. ໂດຍ. ໂດຍ ໂດຍ. ເຮືອນເຈົ້ານີ້ຍັງບໍ່ໄດ້ມີໄຟຟ້າບໍ່? ບໍ່ມີ. ບໍ່ມີໄຟຟ້າ. ແຕ່ເຮືອນຫຼັງອື່ນໄຟຟ້າຫາຊິເຂົ້າປີນີ້ເນາະ ແຕ່ວ່າ ປີກາຍນີ້. ປີກາຍນີ້ບໍ່? ອໍ ປີກາຍນີ້ພີ່ນ້ອງ. ແຕ່ວ່າເຮືອນຫຼັງອື່ນເພິ່ນດຶງເຂົ້າ ກະເອົາເຂົ້າປະມານຈັກພັນນະ ເອົາໄຟເຂົ້າເຮືອນນີ້? 5 ລ້ານ 6 ລ້ານ. 5 ລ້ານ 6 ລ້ານ. ແລະ ທາງເຮືອນເຈົ້ານີ້ຍັງບໍ່ໄດ້ເອົາເຂົ້າເນາະ. ແມ່ນ. ຍັງບໍ່ມີເງິນພີ່ນ້ອງເອີຍ. ໃຊ້ອັນນີ້ບໍ່ເປີດນະ? ແມ່ນ. ນີ້ ໃຊ້ອັນນີ້. ອັນນີ້ມັນຂາດນະ. ມັນຂາດແລ້ວ. ເປີດແຕ່ຍາມກິນເຂົ້າຫັ້ນແຫຼະເນາະ. ເປີດແຕ່ຍາມກິນເຂົ້າ ຍາມນອນກໍປິດພີ່ນ້ອງເອີຍ. ບ້ານນີ້ເຄີຍມີຄົນເຂົ້າມາຖ່າຍມາຊ່ອຍຢູ່ບໍ່? ບໍ່ມີ. ຍັງບໍ່ເຄີຍເຫັນບໍ່? ໂດຍ. ສະແດງວ່າເປັນທີມງານຊຸອ້າຍ ເປັນຄັ້ງແລກ. ຄັ້ງແລກເນາະ. ໂດຍ. ໂດຍ ໂດຍ. ຍັງບໍ່ເຄີຍມີໃຜເຂົ້າມາພີ່ນ້ອງເອີຍ. ເປັນຖ້ວຍເປັນບ່ວງເດ້ຊະເນາະ ມີຢູ່ບໍ່? ມີສອງສາມອັນ. ມີສອງສາມອັນ. ລຳບາກເນາະ. ໂດຍ. ແບບໄປຂໍເຂົ້າຂໍນ້ຳກັນ ທາງນ້ອງກໍເຄີຍໄປບໍ່? ເຄີຍໄປແຕ່ຍັງນ້ອຍ. ແຕ່ຕອນນີ້ເປັນສາວເລີຍ ຄິດຢາກອາຍບໍ່? ແມ່ນ. ບໍ່ກ້າໄປເນາະ ມີແຕ່ພໍ່ກັບແມ່ໄປ. ແມ່ຜູ້ດຽວ. ແມ່ຜູ້ດຽວ. ນ້ອງໄດ້ຊະ ນ້ອງກໍໄດ້ໄປຢູ່ບໍ່? ໄດ້ໄປ. ມີນ້ອງຜູ້ຍິງບໍ່ ຫຼືນ້ອງຜູ້ຊາຍ? ນ້ອງຜູ້ຍິງສອງຄົນ. ທີ່ເຫຼືອເປັນຜູ້ຊາຍເບິດ? ແມ່ນ. ເພິ່ນໃຫຍ່ແລ້ວບໍ່? ໃຫຍ່ແລ້ວ. ແລ້ວກໍນອນຢູ່ນຳກັນນີ້ເບິດເລີຍ. ຜ້າຫົ່ມຜ້າແພກໍພໍກັນຢູ່ບໍ່? ພໍກັນຢູ່ແບບນີ້ແຫຼະ. ຕຸ້ມຄົນໜຶ່ງ ໄດ້ສອງສາມຄົນຜືນໜຶ່ງ. ໂດຍ. ໝອນເດ້ຊະ? ໝອນບໍ່ມີ. ໝອນບໍ່ມີ. ໂອ້ຍເນາະ ພີ່ນ້ອງເອີຍ ນອນໝູນແຂ້ງໝູນຂາກັນນີ້ແຫຼະເນາະ. ໂດຍ. ໂດຍ ໂດຍ ໂດຍ. ນີ້ກໍເອົາຜ້າວັດອ້ອມເອົານີ້ພີ່ນ້ອງເອີຍ ຂາດແລ້ວເນາະ. ຝົນຕົກມານີ້ພະເຂົ້າເບິດເດ້ນີ້ເນາະ. ປຽກໝົດ. ເຮັດໄດ້ຈັກປີລະເຮືອນຫຼັງນີ້? ໄດ້ 3 ປີນະ. ໄດ້ 3 ປີ. ທາງນ້ອງກໍໄປເຮັດງານຢູ່ວຽງເນາະ. ແມ່ນ. ເງິນເດືອນເພິ່ນໃຫ້ເງິນເດືອນຈັກລ້ານ? ລ້ານຫ້າ. ລ້ານຫ້າ. ໄປຢູ່ຈັກເດືອນບັດນີ້? ມາ 7-8 ເດືອນ. 7-8 ເດືອນ. ໄດ້ເງິນເກັບມາຈັກລ້ານມາບ້ານ? ຈ່າຍແດ່ມັນກໍບໍ່ຮອດນະ ປະມານ 2-3 ລ້ານມານີ້ແຫຼະ. 2-3 ລ້ານມາຮອດເຮືອນເນາະ. ແມ່ນ. ເພາະວ່າຢູ່ພຸ້ນເຮົາຊື້ກິນເອງບໍ່? ແມ່ນ. ເຮັດງານບ້ານນີ້ກໍຊື້ກິນເອງບໍ່? ໂອ້ ໂດຍ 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 ໂດຍ. ງານວົງງານບ້ານກໍຊື້ກິນເອງເດ້ພີ່ນ້ອງເອີຍ. ປົກກະຕິຢູ່ງານບ້ານກິນນຳເພິ່ນແຫຼະເນາະ. ໂດຍ ໂດຍ. ນ້ອງນົງເຈົ້າກໍໄດ້ເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ເຂົ້າຜູ້ໜຶ່ງ. ເຂົ້າຜູ້ໜຶ່ງ. ທີ່ເຫຼືອບໍ່ໄດ້ເຂົ້າເລີຍ. ບໍ່ມີ ບໍ່ມີເງິນ ເງິນຄຳເຂົ້ານີ້ແຫຼະເນາະ. ລຳບາກພີ່ນ້ອງເອີຍ. ຖືວ່າທຸກທີ່ສຸດໃນບ້ານແລ້ວນີ້ເນາະ ທາງເຮືອນເຈົ້ານີ້ເນາະ ຫຼືວ່າຍັງມີອີກບໍ່? ຍັງມີອີກ. ຍັງມີອີກ. ໂດຍ ໂດຍ ໂດຍ. ສະແດງວ່າທາງນ້ອງເພິ່ນນີ້ຍັງບໍ່ເຄີຍເຫັນທາງທີມງານເນາະ. ໂດຍ. ຍັງຢາກເຂີນໆ ອາຍໆຢູ່ເນາະ ຍັງຢ້ານຢູ່ ຄິດຢ້ານຢູ່ວ່າທາງຊຸມອ້າຍນີ້ມາຫຍັງ? ຢ້ານແລ້ວເນາະ. ຢ້ານບໍ່? ໂດຍ. ບໍ່ຢ້ານກໍຢ່າເດີ ຊຸມອ້າຍນີ້ເປັນທີມງານທີ່ວ່າມາຖ່າຍທຳກ່ຽວກັບການຊ່ວຍເຫຼືອເນາະ ຄົນຕົກທຸກໄດ້ຍາກ ຖ່າຍທຳໃຫ້ທາງຜູ້ໃຫຍ່ໃຈດີເພິ່ນເບິ່ງ ແລະເພິ່ນເຫັນເພິ່ນຢາກຊົດຢາກຊ່ອຍ ເພິ່ນກໍຕິດຕໍ່ຫາທາງ ສູ່ອ້າຍເດີ ແລ້ວກະໃຫ້ສູ່ອ້າຍນີ້ເປັນສະພານບຸນໃຫ້ຊົດຊ່ອຍເນາະ. ໂດຍ. ເປັນເຂົ້າເປັນນ້ຳ ຫຼືວ່າເພິ່ນຢາກຊ່ອຍໃນເລື່ອງໃດ ໃນດ້ານໃດ ເພິ່ນກະຊິຕິດຕໍ່ມາຫາທາງສູ່ອ້າຍເອງດອກ. ບໍ່ຢ້ານກະຢ່າ ຄິດຢ້ານແຫຼະເນາະ ເຂົ້າມາແລກໆເນາະ. ໂດຍ. ບໍ່ເຄີຍເຫັນລົດໃນນີ້ເຂົ້າມາລົງມາ ເພາະວ່າຍ່າງມາຖາມເລີຍເນາະ. ຢ້ານເດ້ພີ່ນ້ອງ ເພາະມີນີ້ ທາງເຮືອນແມ່ເຖົ້ານີ້ ລູກສາວເພິ່ນໄປໄດ້ຜົວຢູ່ບ້ານໄອ້ນັ້ນ ແລ້ວເພິ່ນແນະນຳມາ ວ່າບ້ານເທີມ. ນີ້ເຮືອນຫຼັງທີ່ເພິ່ນຂາຍເຄື່ອງນີ້. ອໍ. ເປັນເອື້ອຍນ້ອງກັນບໍ່? ບໍ່ໄດ້ເປັນບໍ່? ແຕ່ວ່າຮູ້ຈັກຢູ່ເນາະ. ຮູ້ຈັກ ແຕ່ຄົນໃນບ້ານ. ຜູ້ທີ່ເພິ່ນໄປເອົາຜົວຢູ່ພຸ້ນນະ ເພິ່ນຊື່ສິງບໍ່ ອີຫຍັງນີ້ແຫຼະ. ອໍ. ຮູ້ ເຈົ້າຮູ້ຢູ່ເນາະ? ຮູ້ຢູ່. ເພິ່ນໄປເອົາເມຍຢູ່ບ້ານນັ້ນແຫຼະ ທາງແມ່ເຖົ້ານີ້ນະ ເພິ່ນໄປຢ້ຽມລູກເພິ່ນ ແລະ ທາງຈຸອ້າຍນີ້ເຂົ້າໄປຖ່າຍເຮືອນສາວແຕວຫັ້ນ ແລະ ເພິ່ນກະແນະນຳມາໃຫ້ເຂົ້າມາບ້ານນີ້ແດ່ເດີ ເພິ່ນວ່າເນາະ. ກະເລີຍເຂົ້າມາເບິ່ງ ພີ່ນ້ອງ ກະມາເຫັນຕົວຈິງນີ້ກະ ໂອ້ ຖືວ່າຄົນທຸກຍາກນີ້ຫຼາຍ ພີ່ນ້ອງເອີຍ ບ້ານນີ້ກະເນາະ ຖືວ່າພໍສົມຄວນ. ທາງນ້ອງນີ້ກະໄດ້ຮ່ຳໄດ້ຮຽນຢູ່ບໍ່? ຮຽນຈົບຫ້ອງ ປ.4 ແລ້ວ. ຮຽນຈົບຫ້ອງ ປ.4 ແຕ່ກະອ່ານໄດ້ຂຽນອອກຢູ່ເນາະ. ໂດຍ ໂດຍ ເບິ່ງກະຄືຊິເກັ່ງຢູ່ດອກ ພີ່ນ້ອງເອີຍ. ຮຽນລຸ້ນຕະກີ້ນີ້ຖືວ່າເກັ່ງຢູ່ເດ້ ຈົບ ປ.4 ກະເນາະ. ໂດຍ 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 ເອົາ ໂອເຄ ສະ ທາງອ້າຍກະຊິໄດ້ເດີນທາງອອກປະເດີ ບັດນີ້ເດີ. ໂດຍ. ມື້ໜ້າມື້ໃນຈັ່ງຊິມາຢ້ຽມມາຢາມໃໝ່. ໂດຍ ດຽວໄປເອົາອັນຂະໜົມມາຕ້ອນນ້ອງເພິ່ນກ່ອນ ພີ່ນ້ອງເອີຍ. ຊ່ອຍເຫຼືອເປັນເບື້ອງຕົ້ນໄປກ່ອນເດີນ້ອງເດີ. ໂດຍ. ໂດຍ ເພາະວ່າເຂົ້າມາເບິ່ງກ່ອນ ພີ່ນ້ອງເອີຍ ມື້ນີ້ເນາະ. ຄັນມີຂ່າວດີແນວໃດ ທາງອ້າຍຊິມາແຈ້ງອີກທີເດີ. ໂດຍ ມາກະເຈົ້າກະຢູ່ເຮືອນຢູ່ຊານນີ້ແຫຼະເນາະ. ບໍ່ໄດ້ໄປທາງໃດ ແຕ່ວ່າຢ້ານມາບໍ່ພົບບໍ່ພໍ້. ເພາະສ່ວນຫຼາຍກະໄປໄຮ່. ສ່ວນຫຼາຍກະໄປໄຮ່ເນາະ. ໂດຍ. ອໍ ໂດຍ ໂດຍ ຄັນວ່າມີເບີມີຫຍັງຂຽນໄວ້ຂ້າງຄືນີ້ ຍັງວ່າຕິດຕໍ່ຫາເນາະ. ມີຢູ່ບໍ່ເບີ? ເບີໂທລະສັບມັນຕາຍ. ໂທລະສັບນ້ອງເຈົ້າກະບໍ່ມີບໍ່? ບໍ່ມີ ສາກບໍ່ເຂົ້າ. ສາກບໍ່ເຂົ້າອີກ. ໂອ້ ຂອງແມ່ກະບໍ່ມີ? ແຮງບໍ່ມີເລີຍ. ນ້ອງແປດເກົ້າຄົນບໍ່ມີໂທລະສັບຈັກເຄື່ອງເລີຍ? ບໍ່ມີ. ຢ່າງໜ້ອຍໆກະມີຜູ້ໜຶ່ງຍັງໄຄເດ້ເນາະ. ອັນນີ້ບໍ່ມີຈັກຄົນເລີຍ ພີ່ນ້ອງເອີຍ. ເນາະ ເອົາ ໂອເຄ ສະ ດຽວທາງອ້າຍໄປເອົາຂະໜົມມາໃຫ້ກ່ອນເດີ. ໂດຍ. ໂດຍ ເອົາເນາະ ພີ່ນ້ອງເອີຍ ເອົາຂະໜົມ ນົມ ມາມ່າ ຊ່ອຍໃຫ້ນ້ອງເພິ່ນກ່ອນ ພໍໄດ້ຕົ້ມໄດ້ຫຍັງ ພີ່ນ້ອງເອີຍ. ຫຼັງຈາກທີ່ກິນແຕ່ຕົ້ມຜັກຕົ້ມໜໍ່ໄມ້ເນາະ. ອັນນີ້ກະເປັນເງິນທາງເອື້ອຍຄຳແພງ ແລ້ວກະເອື້ອຍຫຍັງລະ ເອື້ອຍແຄນດີ້ກັບເອື້ອຍຈູດີ້ເນາະ ພີ່ນ້ອງເອີຍ. ກະຕ້ອງຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ທີ່ຝາກເງິນມາໃຫ້ທາງບ່າວໄລ ຊື້ເຄື່ອງຊື້ຂອງມາແຈກຈ່າຍຄົນຕົກທຸກໄດ້ຍາກເນາະ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເນາະ. ນີ້ເດີນ້ອງເດີ. ໂດຍ ຂະໜົມ ແລ້ວກະນົມ ມາມ່າ ພີ່ນ້ອງເອີຍ. ຢາກກິນຫຍັງໃນທີ່ສຸດ ທີ່ວ່າຢາກກິນກັບເຂົ້າກັບນ້ຳນີ້? ຢາກກິນຊີ້ນ. ຢາກກິນຊີ້ນ. ໂອ້ຍເນາະ ຢູ່ນີ້ມີບໍ່ ເພິ່ນຂາຍຢູ່ບໍ່ຢູ່ນີ້ນະ? ມີແຖວເມືອງ. ບໍ່ມີແລ້ວເນາະ ຕ້ອງຢູ່ເມືອງພຸ້ນນະ ພີ່ນ້ອງເອີຍ. ກິນແຕ່ໜໍ່ໄມ້ ສ່ວນຫຼາຍກະບໍ່ ອັນນີ້ບໍ່ລູກເພິ່ນນະ? ແມ່ນຫຼານ. ຫຼານ. ອ່ະ ນີ້ກະເປັນນ້ຳຈິດນ້ຳໃຈທາງອ້າຍເດີນ້ອງເດີ. 50,000 ກີບ ພໍໄດ້ຊື້ເກືອ ປາແດກ ແປ້ງນົວເນາະ. ໂດຍ ກະບໍ່ມີຫຍັງເຂົ້າມາຫານ້ອງເພິ່ນ ພີ່ນ້ອງເອີຍ. ເອົາ ໂອເຄ ສະ ທາງອ້າຍກັບປະເດີ ບັດນີ້ເດີ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ ພີ່ນ້ອງເອີຍ. ສະບາຍດີເດີ. ຍົກມືສະບາຍດີແດ່. ໂດຍ ສະບາຍດີ ສະບາຍດີຕູ້. ໂດຍ ກັບປະເດີຕູ້ເດີ. ໂດຍ ໂດຍ ສະບາຍດີລະ ສະບາຍດີເປັນຢູ່ບໍ່? ບໍ່ເປັນເນາະ. ເອົາ ເຄ ຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະພີ່ນ້ອງ. ສຳລັບຄລິບນີ້ກໍລ່ຳລາແລ້ວເດີພີ່ນ້ອງເດີ. ສະບາຍດີ.